ຂງແຮງທີ່ສຸດ ບໍ່ຕ້ອງໄປໄລ່ຈັບເອົາເຂົ້າມາເອງ ແລະ ໄປຝຶກຈາກອັງກິດ ຝຶກຈາກນາໂຕ ຝຶກຈາກທຸກປະເທດໃນໂລກ 50 ກວ່າປະເທດເຂົ້າໄປຝຶກ ກັບມາບ່ອນລະໝື່ນສອງໝື່ນຄົນ ລວມແລ້ວເປັນ 3 ລ້ານ ທັງທະຫານເກົ່າ ແລະ ໃໝ່. ເຫັນບໍ່ພີ່ນ້ອງ? ອາວຸດຄົບມື ໄບເດັນທຸ່ມງົບປະມານ, ຢູໂຣບທຸ່ມງົບປະມານ, ເຢຍລະມັນທຸ່ມງົບປະມານ, ໂປແລນທຸ່ມງົບປະມານຕ່າງໆ, ປະເທດຕ່າງໆທີ່ອະດີດທີ່ເຂົາລວມໃຈກັນນັ້ນທຸ່ມງົບປະມານໃຫ້. ດຽວນີ້ 950 ພັນຄົນຕຽມຊິປົດປ່ອຍເຄີເຊີນ, ຊິບັ້ນລົບໃຫຍ່ພີ່ນ້ອງ. ໃນອາທິດສອງອາທິດນີ້ກໍເປັນໄດ້ ຫຼືໃນສອງສາມວັນນີ້. ໂທດ. ດຽວນີ້ ຣັດເຊຍຜ່ຽງພ້ຳໜັກ, ຕາຍລາຍວັນເປັນໝື່ນເປັນແສນແລ້ວ, ຕາຍແຕ່ລະມື້ບໍ່ຕ່ຳກວ່າ 200-300, ລົດຖັງລົດຊາກກາຍເປັນເຫຼັກເສດ. ເຫັນບໍ່ພີ່ນ້ອງ? ສະບາຍດີອາຫົງ. ດັ່ງນັ້ນພີ່ນ້ອງ, ຣັດເຊຍຜ່ຽງພ້ຳ, ທະຫານຢູເຄຣນ 950 ພັນຄົນ, ແປວ່າ 950 000 soldats ຈະ attaquer ຈະຈັດການກັບທະຫານຣັດເຊຍ. ທະຫານຣັດເຊຍຢູ່ໃນນັ້ນມີເທົ່າໃດພີ່ນ້ອງ? ເບິດເຂດນັ້ນນະ 200,000 ຄົນກໍບໍ່ຮອດ, ແສນກວ່າຄົນ, ສູ້ກັບທະຫານລ້ານຄົນພີ່ນ້ອງ. ອາວຸດທັນສະໄໝ ໄຮມາລົ້ນເຫຼືອ, ປືນໃຫຍ່ເຊຊາ, ປືນໃຫຍ່ຮາວິດເຊີ, ລົດຖັງ, ທັງຕ່າງປະເທດຊ່ວຍເຫຼືອມາ, ທັງຍຶດໄດ້, ອາວຸດທີ່ຍຶດໄດ້ຈາກຣັດເຊຍນັ້ນມະຫາສານ. ຜູ້ຜ່ຽງພ້ຳແມ່ນໃຜ? ຣັດເຊຍພີ່ນ້ອງ. ມີແຕ່ຖອຍກັບຖອຍ, ມີແຕ່ປົບກັບປົບ. ປືນໃຫຍ່ຢູເຄຣນ, ຈະລວດຢູເຄຣນ ຖະຫຼົ່ມເຂົ້າໄປ. ເບື້ອງຕົ້ນໄປເອົາອາວຸດຈາກອີຣານມາ, ໂດຣນຈາກອີຣານມາຖະຫຼົ່ມເມືອງຫຼວງ, ເຂົາກໍວ່າເກັ່ງແຫຼະ. ແຕ່ຕອນນີ້ຢູເຄຣນເອົາຄືນແລ້ວບາດນີ້ນະ, ເອົາຄືນແລ້ວ. ເຮືອລົບຢູ່ໃນທະເລດຳກໍຢູ່ບໍ່ໄດ້ແລ້ວ, ຮ້ອງໂວກໆແລ້ວບາດນີ້. ເຫັນບໍ່? ໃນສະໜາມລົບກໍສູ້ບໍ່ໄດ້ແລ້ວ. ທະຫານຢູເຄຣນຈັບກຸມຄຸມຂັງ, ທະຫານຣັດເຊຍປົບ ຮ້ອງຕາຍວາກໆ, ແລ່ນໄປກໍລົດຂວ້ຳຕື່ມອີກ, ຊິຕາຍເທົ່າໃດໄປແຮງຊ້ຳ. ເຫັນບໍ່? ແປວ່າແພນິກແລ້ວ, ເຂົາຮ້ອງວ່າແພນິກ, ເສຍສູນແລ້ວ. ນີ້ຄືຄວາມຈິງ, ບໍ່ແມ່ນຈະມາຕົວະ, ບໍ່ແມ່ນຈະມາຄືລົມພົມມະຊາດ. ຂ້າພະເຈົ້າໄດ້ຮັບຂ່າວມາຈາກຢູເຄຣນໃໝ່ໆເມື່ອຄືນນີ້. ເຂົາວ່າທ່າທາງຊິຊະນະຫັ້ນນະ, ແຕ່ບໍ່ແມ່ນຕອນໜາວນີ້ພີ່ນ້ອງ, ອອກໜ້າຮ້ອນ. ແປວ່າຣັດເຊຍຍອມໂລດ. ດີບໍ່ດີ ຫຼັງຈາກກອງປະຊຸມອາຊຽນນີ້ ຣັດເຊຍອາດຈະຍອມແລ້ວພີ່ນ້ອງ. ບໍ່ແນ່, ເພາະວ່າຣັດເຊຍນີ້ຫາທາງຢາກເຈລະຈາຢູ່ຕະຫຼອດ. ແຕ່ຢູເຄຣນເຂົາບໍ່ເຈລະຈາ, ເພາະວ່າເຈົ້າບໍ່ສົ່ງດິນຄືນ ເຂົາບໍ່ເຈລະຈາ. ເມື່ອໃດເຈົ້າບໍ່ຖອນອອກຈາກໄຄຣເມຍ, ເມື່ອໃດເຈົ້າບໍ່ຖອນອອກຈາກເຂດນັ້ນ, ເຂົາບໍ່ເຈລະຈາ. ສະບາຍດີສົມໃຈ. ດັ່ງນັ້ນ ຜູ້ຢາກເຈລະຈາແຮງແມ່ນໃຜບາດນີ້? ກາຍເປັນຣັດເຊຍເປັນຜູ້ຜ່ຽງພ້ຳ. ທ້າວປູຕິນນີ້ນະ ບໍ່ໄດ້ຫຼັບບໍ່ໄດ້ນອນ. ພ້ອມດຽວກັນນັ້ນພີ່ນ້ອງ, ສົງຄາມພາຍໃນປະເທດ, ຂະບວນການປະຊາທິປະໄຕ, ຂະບວນການຕໍ່ຕ້ານສົງຄາມ ນັບມື້ນັບທະວີຄູນ, ນັບມື້ນັບແຂງແຮງຂຶ້ນໃນຣັດເຊຍພີ່ນ້ອງ. ຄື້ນໃຕ້ນ້ຳກຳລັງລຸກລານ, ກຳລັງລຸກຂຶ້ນ, ເຮັດໃຫ້ປູຕິນນັ່ງບໍ່ຕິດແລ້ວ. ເຫັນແລ້ວບໍ່ພີ່ນ້ອງ? ອັນສິ່ງສຳຄັນທີ່ເຮັດໃຫ້ປູຕິນເສຍຫາຍນັ້ນ, ທະຫານຕາຍໄປ 7-8 ໝື່ນຄົນ. ນາຍພົນເຫຼົ່ານັ້ນບໍ່ໄດ້ລາຍງານ. ອົດບໍ່ລົນທົນບໍ່ໄດ້, ພໍ່ແມ່ເຂົາຖາມຫຼາຍ. ສຸດທ້າຍໄດ້ເປີດເຜີຍຄວາມຈິງ. ຣັດເຊຍວ່າຕາຍໄປແລ້ວ 4 ຫາ 5 ໝື່ນວ່າຊັ້ນ. ໄດ້ຈ່າຍເງິນເຂົາ 4 ຫາ 5 ໝື່ນ, ໄດ້ຊາກສົບກັບຄືນໄປ 4 ຫາ 5 ໝື່ນ. ອີກ 2-3 ໝື່ນນັ້ນບໍ່ເຫັນຊາກສົບ. ອັນຊາກສົບທີ່ບໍ່ເຫັນນັ້ນ ກໍພວກເຮົາເຫັນນະເດ້, ມັນຕາຍຢູ່ໃນດົງໃນປ່າ, ຍິງແຂ້ວກຸຈຸກໍຈ່ອຍຢູ່ຫັ້ນນະ. ເພາະວ່າມັນບໍ່ມາເອົາເດ້. ທະຫານຢູເຄຣນເຂົາກໍໄປເກັບໄວ້ ເກັບໄວ້ ເກັບໄວ້ ເອົາໄປທ້ອນກັນໄວ້ ມີຊື່ມີສຽງ ມີລຽງນາມ ເພື່ອເຂົາຈະໄປແລກປ່ຽນຕອນສົງຄາມຈົບ. ຢູເຄຣນເຂົາສະຫຼາດເດ້ ເຂົາກະກຽມໄວ້. ເຈົ້າຕາຍເຂົາກໍເກັບ ເຂົາມ້ຽນ. ພວກໄປເກັບນີ້ມີຄະນະໜຶ່ງ 20,000 ກວ່າຄົນ ບໍ່ຢູ່ໃນຕົວເລກ. 48,000 ຄົນນັ້ນ ໄດ້ຊົດເຊີຍຄອບຄົວ ແຈ້ງວ່າຕາຍ ໄດ້ຊາກສົບກັບໄປ. ແຕ່ອີກ 20,000 ກວ່າຄົນ ບໍ່ໄດ້ຊາກສົບກັບໄປ. ເປັນເສດ ເປັນປຸຍຢູ່ໃນທົ່ງນາ. ນີ້ແຫຼະພີ່ນ້ອງ ສັດຈັງເວອະມະຕະວາຈາ ບາບກຳຜູ້ໃດທຳ ກຳຜູ້ໃດກໍ່ ຜູ້ນັ້ນຈະຕ້ອງໄດ້ຮັບຄືນສະໜອງ. ຈັ່ງແມ່ນມັນຖືກ ຈັ່ງແມ່ນມັນເໝາະ ຈັ່ງມັນແມ່ນເໝາະເຈາະພີ່ນ້ອງ ຄວາມຈິງ. ດັ່ງນັ້ນ ລາວແດງສູຢ່າຈຶກຈັກ ທີ່ຂອງສູຈະໝົດໄປແລ້ວ. ອີກບໍ່ນານ ຂ້າພະເຈົ້າໃຫ້ເວລາ 1 ປີ. ຕັ້ງແຕ່ນີ້ໄປໃຫ້ເວລາ 1 ປີ ໃຫ້ເຂົາໄປຄິດທົບທວນວ່າ ຍອມລວມໄມ້ລວມມືກັນ ລາວລວມກັນຊະ. ຫວຽດນາມເຂົາກໍປ່ອຍແລ້ວ ຫວຽດນາມມັນປ່ອຍແລ້ວ ມັນບໍ່ມາລຸກລານແລ້ວ ເພາະວ່າອາເມລິກາຜູກຄໍມັນໄວ້ແລ້ວ. ດຽວນີ້ມີຫຍັງ? ມີຕັ້ງແຕ່ລາວແດງຫັ້ນບໍ່ຍອມເສຍປຽບຊື່ໆ ພີ່ນ້ອງ ຢ້ານເສຍປຽບເທົ່ານັ້ນ. ແຕ່ວ່າຂ້າພະເຈົ້າໃຫ້ເວລາມັນ 1 ປີ. ພາຍໃນ 1 ປີພວກມັນບໍ່ເຮັດນັ້ນ ຈັ່ງຄ່ອຍເວົ້າແນວໃໝ່. ແຕ່ວ່າພາຍໃນ 1 ປີນີ້ ໃຫ້ມັນຕັດສິນໃຈເປີດປະເທດເປັນປະຊາທິປະໄຕ, ຮຽກຮ້ອງໃຫ້ລາວທັງຊາດລວມກັນ ແກ້ໄຂບັນຫາບ້ານເມືອງ, ເນລະໂທດສະກຳໃຫ້ການເມືອງເກົ່າໆທີ່ມັນຜິດພາດກັນນັ້ນ, ຄວາມເຈັບຄວາມປວດກໍໃຫ້ພາກັນອົດເອົາອອມເອົາ, ແລ້ວໃຫ້ລູກຫຼານຜູ້ເກີດໃໝ່ໃຫຍ່ລຸນນີ້ຖືກກັນ. ລັດທິຜະເດັດການເອົາອອກໄປ, ເອົາປະຊາທິປະໄຕມາ. ຄັນຢາກແຂ່ງກັນທາງດ້ານການເມືອງວ່າໃຜເກັ່ງ, ລາວຢູ່ໃນເກັ່ງກໍຕັ້ງພັກຂຶ້ນມາ, ລາວຢູ່ນອກເກັ່ງກໍຕັ້ງພັກຂຶ້ນມາ, ແຂ່ງກັນ ແລ້ວກໍຍອມຮັບກະຕິກາ ຄືເຂົາແຂ່ງກິລາໂອລິມປິກນີ້. ຜູ້ໃດຊະນະກໍໃຫ້ຊະນະ, ຜູ້ໃດແພ້ກໍໃຫ້ແພ້, ໃຫ້ເປັນປະຊາທິປະໄຕ. ລຸງສຸນທະລາຢູ່ໃນຂະບວນການແບບນັ້ນ ພີ່ນ້ອງ. ຫວັງວ່າລູກຫຼານລາວທັງປະເທດຈະຮ່ວມມືກັບລຸງສຸນທະລາ. ຫວັງວ່າພວກເຈົ້າຈະເຂົ້າໃຈຄວາມຄິດຄວາມຮຽກຮ້ອງນີ້ມາ. ຄັນເຂົ້າໃຈແລ້ວ ຢ່າຊູນິ່ງນອນດູດາຍ, ໃຫ້ຂະຫຍາຍຄວາມຕໍ່ໄປ, ບອກກັນຕໍ່ໄປ. ລຸງສຸນທະລາບໍ່ໄດ້ປິດປາກໄວ້ ແລະ ບໍ່ໄດ້ປິດໜ້າປິດຕາ, ເວົ້າກໍເວົ້າເປີດໜ້າເປີດຕາ ດ້ວຍຄວາມບໍລິສຸດໃຈຕໍ່ຊາດ ຕໍ່ແຜ່ນດິນ ຕໍ່ພີ່ນ້ອງປະຊາຊົນຄົນລາວທັງຊາດ. ດັ່ງນັ້ນ ການເມືອງຕ່າງປະເທດ ການເມືອງຕໍ່ພູມິພາກ ຖ້າລຸງສຸນທະລາປ່ຽນແປງການປົກຄອງໄດ້ ມີປະຊາທິປະໄຕ, ລາວກັບໄທຈະເປັນພີ່ນ້ອງກັນທີ່ສຸດ. ຂ້າພະເຈົ້າຈະລົນນະລົງໃຫ້ລາວກັບໄທນີ້ມີຄວາມເປັນພັນທະມິດອັນແນບແໜ້ນ ແລະ ເຂັ້ມແຂງ. ຮ່ວມກັນເຮັດ, ຮ່ວມກັນສ້າງ, ຮ່ວມກັນພັດທະນາ, ແບ່ງປັນກັນກິນກັນໃຊ້. ເພາະວ່າເປັນພາສາອັນດຽວກັນ. ວັດທະນະທຳ, ສາສະໜາຈະເປັນໂຕເຊື່ອມ. ພາສາຈະເປັນຫຼັກ. ເພາະພາສາບໍ່ໄດ້ເປັນແປເດ້. ຂ້າພະເຈົ້າຈະເຮັດຄວາມຂັດແຍ່ງໃນອະດີດ, ຂ້າພະເຈົ້າຈະພະຍາຍາມໃຫ້ມັນແລ້ວໄປ ແລະ ໃຫ້ມັນຍອມຄວາມກັນໄປ. ບໍ່ໃຫ້ຜູ້ໃດເອົາປະຫວັດສາດນັ້ນມາປຸກປັ່ນໃຫ້ແຕກແຍກກັນອີກ. ບໍ່ໃຫ້ຜູ້ໃດເອົາປະຫວັດສາດເກົ່າໆນັ້ນມາຂຽນໄປໂລໂລເລເລ ແລ້ວໃສ່ຮ້າຍປ້າຍສີກັນໄປ. ເຮົາຮູ້ຢູ່ຄວາມຈິງນະ. ອະດີດກໍຄືອະດີດ, ປັດຈຸບັນກໍຄືປັດຈຸບັນ. ເຫັນບໍ່ພີ່ນ້ອງ? ແທນທີ່ເຮົາຈະສ້າງສົງຄາມ, ແທນທີ່ເຮົາຈະກຽດຊັງ, ເຮົາສ້າງຄວາມຮັກມັນດີກວ່າ. ເປັນຫຍັງ? ຂ້າພະເຈົ້າໄດ້ບົດຮຽນຈາກວ່າ ຂ້າພະເຈົ້າເປັນຄົນລາວ. ມາຫາການາດານີ້ ເປັນຫຍັງເຂົາຈັ່ງຊ່ອຍເຫຼືອເຮົາ? ດັ່ງລຸງສຸນທະລາກະແມບ ຜິວກະເຫຼືອງ, ເຂົາຜິວຂາວ. ລູກເຂີຍຢູ່ໃນບ້ານກະຜິວຂາວ, ມັນມານອນຢູ່ໃນບ້ານຂ້າພະເຈົ້ານີ້ 20 ປີມາແລ້ວນີ້, ມາເອົາລູກສາວຂ້າພະເຈົ້ານີ້, ມັນກະຜິວຂາວ. ແຕ່ເປັນຫຍັງເຂົາບໍ່ເຫັນປະຕິເສດເຮົາເດ້? ເປັນຫຍັງເຂົາຊ່ວຍເຫຼືອເຮົາ? ແຕ່ລາວກັບລາວເປັນຫຍັງຊິເວົ້າກັນບໍ່ໄດ້ເນາະ? ເປັນຫຍັງຊິແກ້ໄຂກັນບໍ່ໄດ້? ລຸງສຸນທະລາຄິດໂຕນີ້ໄດ໋. ແມ່ນບໍ່ນ້ອງທະນາພອນ? ລາວກັບໄທແຮງຄັກແລ້ວ, ສອງແມ່ນ້ຳຂອງໄປມາຫາສູ່, ບ້ານພີ່ເມືອງນ້ອງ. ທຳມາຫາກິນ, ແບ່ງສັນປັນສ່ວນ, ປະເພນີຮີດຄອງວັດທະນະທຳຄືກັນໝົດ. ໃນປັດຈຸບັນນີ້ແຕກຕ່າງແຕ່ລະບອບການປົກຄອງທີ່ເປັນຜະເດັດການເທົ່ານັ້ນ. ເຮົາກໍສົ່ງເສີມໃຫ້ເຂົາເປັນປະຊາທິປະໄຕ ແລ້ວເຮົາກໍຈະໄດ້ດີຂຶ້ນ, ດີຂຶ້ນ, ດີຂຶ້ນ, ຈະເລີນຂຶ້ນແລ້ວ. ເຫັນບໍ່? ແລກປ່ຽນກັນໄດ້ຂຶ້ນຕົວະ ແມ່ນບໍ່? ຫຼືວ່າແນວໃດລູກຫຼານ? ລຸງສຸນທະລາເວົ້າຖືກບໍ່? ຄັນບໍ່ຖືກກໍບອກມາ. ຫຼືວ່າຢາກເຮັດແນວໃດ? ລຸງສົ່ງເສີມຄວາມຖືກຕ້ອງ, ລຸງສົ່ງເສີມການພັດທະນາ, ລຸງສົ່ງເສີມຄວາມເຂົ້າໃຈລາວໄທໃດ໋. ອັນເວົ້າປານໃດກໍຍັງບໍ່ເຂົ້າໃຈເນາະ ຄວາຍນີ້ເນາະ. ໃຫ້ມັນໄປກິນຢາຊະເປັນຫຍັງ ອັນໝໍນີ້ນະ. ມັນບໍ່ແມ່ນຍອມຮ່ວມມື. ຜະເດັດການຕ້ອງອອກໄປແຫຼະ ລາວແດງນັ້ນນະ. ໃຫ້ລູກຫຼານທີ່ເປັນຄົນລາວຫັ້ນນະ ເປັນປະຊາທິປະໄຕແລ້ວຈັ່ງຮ່ວມກັນ ເຂົ້າໃຈບໍ່ຄວາຍ? ມຶງຄືມາຮຶກແທ້? ໂອ້ ມັນເກີດໃນຫຍັງນີ້? ມັນເກີດໃນຫຍັງໝໍນີ້ນະ? ເອີ ສົງໄສເກີດໃນຫຍັງນີ້ນະ? ຄົນເຮົານະ ເຮົາຢາກດີຢາກຖືກຕ້ອງນະ ເຮົາຢາກສາມັກຄີນະ ກໍເຮັດເອົາຊັ້ນຕົວະ. ຄູ່ມື້ນີ້ຕາແຕກ ມຶງບໍ່ເຫັນບໍ່ ເຂົາໄປເອົາປະເທດຊາດບ້ານເມືອງນະ? ເອີ ບັກຄວາຍບັກສັດ. ອັນນັ້ນເປັນແບບນີ້ ອັນບັກອັນນີ້ນະ. ເອົາໃຫ້ມັນຂຽນໄປ ເຮົາບໍ່ລັອກມັນດອກ ໃຫ້ມັນຂຽນໂລດ. ມັນຈະຂຽນຫຍັງກໍໄດ້ ໃຫ້ຄວາຍໂຕນີ້ ໃຫ້ມັນໄປກິນຫຍ້າຊະ. ທຸກສິ່ງທຸກຢ່າງນະ ແມ່ນການເຈລະຈາ ແມ່ນການອະທິບາຍ. ຢາກໄດ້ມິດກໍເວົ້າເອົາເປັນມິດ, ຢາກໄດ້ເປັນສັດຕູກໍເວົ້າເອົາເປັນສັດຕູ ແມ່ນບໍ່? ກໍຄືໂຕຫັ້ນແຫຼ້ວ ເຂົ້າມານະ ເວົ້າແຕ່ຄວາມຂັດແຍ່ງ ເວົ້າແຕ່ເລື່ອງບໍ່ຖືກ ບໍ່ມີສ້າງສັນ ເຫັນບໍ່? ເວົ້າໃສ່ຫູກໍບໍ່ຍອມເຂົ້າໃຈ ມັນຫູຄວາຍຫູໝາ. ແມ່ນແລ້ວ ແກວ ກໍຮູ້ຢູ່ດອກວ່າແກວຫັ້ນ. ເອົ້າ ເຕະມັນຊະ ແກວຫົວຂອດເນາະ ບໍ່ຕ້ອງໃຫ້ມັນຢູ່ດອກ. ຕີນສົ່ງມັນຊະດ່ວນ ບາຍ. ອັນນັ້ນລະພີ່ນ້ອງ ຄັນເຮົາເວົ້າແນວມັນຊິດີນະ ແນວມັນຊິສ້າງສັນກັບຄົນລາວຫັ້ນນະ ມັນຂັດຂວາງໂລດພວກນີ້ນະ ເພາະວ່າພວກມັນເສຍປະໂຫຍດ. ມັນໃສ່ຊື່ບຸນທອນນະ ມັນບໍ່ແມ່ນບຸນທອນດອກ ບຸນທອນມັນບໍ່ໄດ້ມາຂຽນແບບນີ້ດອກ ມັນບໍ່ມີປັນຍາຊິເຂົ້າມາເວົ້າແບບນີ້ ເຫັນບໍ່? ສະບາຍດີພາກ ແຕ່ມັນໃສ່ຊື່ແອບແຝງ ເພື່ອມັນຢາກໃຫ້ເຮົາຜິດກັນກັບນາງບຸນທອນຫັ້ນ ເປົ້າໝາຍຂອງມັນນະ ມັນຍຸຍົງປຸກປັ່ນໃຫ້ເຮົາຜິດກັນ. ອັນນີ້ເປັນແຜນການຂອງມັນ ແຜນການຕື້ນໆ ລູກແຫຼ່ງຕີນມືຂອງແກວເນາະ ກໍເປັນແບບນີ້ຕື້ນໆ. ພີ່ນ້ອງລູກຫຼານຜູ້ຟັງຜູ້ຊົມທຸກທ່ານ ດຽວນີ້ເປັນໂອກາດພວກເຮົາແລ້ວເດ້. ໂລກມັນເປັນໄປແນວນີ້ແລ້ວເດ້ ມັນເຂົ້າຂ້າງພວກເຮົາແລ້ວ. ຢູເຄຣນ ເຂົາບໍ່ສູ້ຕອນນີ້ ເຂົາຊິໄປສູ້ຕອນໃດວະ? ເຂົາປົກປ້ອງຄອບຄົວຂອງເຂົາ ບ້ານຂອງເຂົາ ລູກເມຍຂອງເຂົາ ເຂົາກໍສູ້ໃຫ້ເຖິງທີ່ສຸດຊັ້ນຕົວະ ເຫັນບໍ່? ມັນຈຶ່ງບໍ່ໄດ້ໄປເກັບທະຫານ ບໍ່ໄດ້ໄປເກນທະຫານ ເຂົາສະໝັກມາເປັນໂລດ ເຫັນບໍ່? ລັດຖະບານປະກາດວ່າອາຍຸ 18 ປີຂຶ້ນໄປຫາ 60 ຫຼັ່ງໄຫຼກັນມາເປັນທະຫານຮອດ 3 ລ້ານຄົນ ເຈົ້າຄິດເອົາ. ດຽວນີ້ມີຕັ້ງແຕ່ລໍຖ້າອາວຸດເຂົ້າມາໃຫ້ເພີ່ມໃຫ້ມັນພໍເທົ່ານັ້ນເດ້ ແຕ່ວ່າ 950 ພັນຄົນນັ້ນອາວຸດຄົບມືແລ້ວ ກຳລັງຊິປົດປ່ອຍເຄີເຊີນ ແລະ ປົດປ່ອຍໄຄຣເມຍນີ້. ທຳອິດພວກເຮົາກໍຄິດວ່າ ປ້າ ເຊເລັນສກີນີ້ນະ ປະທານາທິບໍດີເຊເລັນສກີນີ້ ສັ່ງມາຊິເອົາໄກແທ້ ຊິເອົາຮອດໄຄຣເມຍພຸ້ນ ເປັນຫຍັງບໍ່ເອົາຮອດເຄີເຊີນ ມາຣິໂຕໂປນ ແລະກະໂດເນັດ ລູຮັນ ປົດປ່ອຍໄດ້ເຂດນີ້ພໍ ໄຄຣເມຍຈັ່ງຄ່ອຍເວົ້າຕໍ່ໄປ. ແຕ່ວ່າເປັນຫຍັງເຊເລັນສກີຈຶ່ງເວົ້າຮອດໄຄຣເມຍພຸ້ນນະ ມັນໄກແທ້. ແຕ່ທີ່ຈິງແລ້ວມັນບໍ່ໄກເດ້ ທະຫານຮອດ 900,000 950